ເຖົ້າແກ່ຫຍັງເພິ່ນມາຮັບເບິດແລ້ວ. ມາຮັບເອົາແລ້ວເດ. ໂອ້ ເລື່ອງເຊັນນັ້ນບໍ່ ເຊັນໃບຍົກຍ້າຍຫັ້ນລະວ່າ ຮຽບຮ້ອຍ. ຮຽບຮ້ອຍແລ້ວ. ໂອ້ ພໍ່ບ້ານແຕ່ແຊກມານີ້ເລີຍບໍ່? ມາເບິດເລີຍ. ມາເບິດ. ໂອ້ ຜູ້ບ້ານ ເພິ່ນມາແຕ່ເຊົ້າ ເຖົ້າແກ່ເພິ່ນມາແຕ່ເຊົ້າ. ໂອ້ ຜູ້ ໂອ້ ເຊົ້າມາແຕ່ ເຂົາມາເຊົ້າຢູ່ ເພື່ອຍັງຄ່ອຍຊິທັນດີໆແດ່ ເລີຍມາເຊົ້ານີ້ແຫຼະ. ໂອ້ ແບບ ແຕ່ເຖິງພຸ້ນ ເຖິງພໍ່ບ້ານນັ້ນແຫຼະ. ໂອ້ ຄຸຍກັນແລ້ວເປັນແນວໃດ ເພິ່ນວ່າແນວໃດ ອັນເລື່ອງເຊັນໜັງສືໃບຍົກຍ້າຍ ເພິ່ນບໍ່ໄດ້ວ່າ ວ່າແນວໃດ ແຕ່ວ່າ ແຕ່ມາ ຖືກຕ້ອງແຮງດີແລ້ວເພິ່ນວ່າ. ໂອ້ ຈັ່ງຊີ້ກໍດີແລ້ວເພິ່ນວ່າ. ກໍໄດ້ຝາກໄດ້ຝັງເນາະ. ໄດ້ຝາກໄດ້ຝັງນຳ. ໂດຍ ກໍໄດ້ຝາກ ເນາະ ກໍຮັບ ທາງຜູ້ໃຫຍ່ເຂົາກໍຮູ້ແລ້ວ ຮັບຮູ້ແລ້ວນີ້ ກໍດີໃຈນະ. ແຕ່ກີ້ເຂົາຍັງບໍ່ໄດ້ຮັບຮູ້ ເພື່ອນແນວເຂົາບໍ່ທັນໄດ້ໃບຍົກຍ້າຍມາ. ແຕ່ວ່າ ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພໍ້ກັນຄືເກົ່າຄືເດີມກັບຊ່ອງສາວບຸນມາບ້ານເຮົາເນາະ. ມາຫາທາງທອງໃສ ມື້ວານນີ້ພາແມ່ເພິ່ນມາສົ່ງ ມາຮອດພີ່ນ້ອງເອີຍ. ມື້ນີ້ກໍເລີຍພາມາເລື່ອງໃບຍົກຍ້າຍພີ່ນ້ອງເອີຍ ຖືວ່າທາງພຸ້ນອະນຸຍາດສຳເລັດເສັດສິ້ນໃຫ້ແລ້ວເນາະ. ທີ່ວ່າທຳໃບຍົກຍ້າຍນີ້ ຂໍໂທດຂໍອະໄພພີ່ນ້ອງ ບໍ່ແມ່ນວ່າໃຈເຮົາຢາກໃຫ້ລາວຍ້າຍໃດ໋ ຄືທາງທອງໃສນະຕັດສິນໃຈເລືອກເອງວ່າຊິເຮັດໃບຍົກຍ້າຍເນາະ. ມີບາງຄົນເພິ່ນກໍຄິດວ່າສາວບຸນເປັນຄົນຊວນລາວຍ້າຍມາອີ່ຫຍັງປະມານນີ້ແຫຼະ. ອັນນີ້ມັນບໍ່ແມ່ນເດີ ເປັນທາງທອງໃສລາວຢາກຍ້າຍເອງ. ກໍແມ່ນຢູ່ທາງ FC ເພິ່ນເປັນຫ່ວງເປັນໃຍເນາະ. ມື້ນີ້ກໍຊິຖາມເບິ່ງກ່ອນວ່າເພິ່ນໄດ້ໄປເຊັນໄປຫຍັງລຽບຮ້ອຍແລ້ວບໍ່ພີ່ນ້ອງເອີຍ. ສາວບຸນກໍຊິມາຖາມເບິ່ງກ່ອນເນາະ ເພາະວ່າມື້ຄືນນີ້ສາວບຸນມາຮອດກໍປະມານ 7 ໂມງກວ່າໆ ຫຼືວ່າທຸ່ມກວ່າໆເນາະ. ສາວບຸນອອກຕັ້ງແຕ່ພຸ້ນນະ 3 ໂມງ 13 ນາທີ ມາຮອດພີ້ນະ ພໍດີທຸ່ມ 10 ປາຍນີ້ແຫຼະ. ສາວບຸນອອກມາທຸ່ມເຄິ່ງນີ້ ປະມານທຸ່ມເຄິ່ງ ສາວບຸນກໍລືມເບິ່ງໂມງເລີຍ ມື້ຄືນນີ້ຟ້າວເນາະ. ປ້າເທີ ຂັບລົດບໍ່ແມ່ນໃກ້ພີ່ນ້ອງເອີຍ ຫຼົບໄປຫຼົບມາເກືອບ 8 ຊົ່ວໂມງເນາະ. ແບບວ່າໄປແບບເຮົາບໍ່ໄດ້ພັກຜ່ອນເລີຍ ເພາະວ່າຫຍັງ ເພາະວ່າເຮົາຟ້າວໄປຟ້າວມາ ເພາະວ່າການເດີນທາງ ຖະໜົນຫົນທາງມັນກະຄ່ອນຂ້າງຊິລຳບາກຫັ້ນນະ ເຂົ້າບ້ານທອງໃສເນາະ ມັນເປັນທາງບໍ່ ລູກລັງພີ່ນ້ອງເອີຍ. ແລ້ວກໍມີທາງ FC ເພິ່ນນັ້ນຖາມສາວບຸນມາຢູ່ ສາວບຸນເອີຍ ບໍ່ໄດ້ໄປຫານ້ອງອາເບີຍບໍ່ເນາະ. ສາວບຸນກໍຢາກໄປຢູ່ພີ່ນ້ອງເອີຍ ຄືວ່າຕອນນີ້ທາງສາວບຸນກໍມີວຽກຢູ່ພີ້ແດ່ ອີກຢ່າງທາງເຮືອນນ້ອງອາເບີຍນີ້ ສາວບຸນກໍຢາກເຂົ້າໄປ ແຕ່ວ່າພຸ້ນລະ ໃຫ້ທາງຜູ້ໃຫຍ່ເພິ່ນວ່າໃຫ້ສາວບຸນເຂົ້າໄປພຸ້ນແຫຼະ ສາວບຸນຊິໄປ ເພາະວ່າຕອນນີ້ທາງຜູ້ໃຫຍ່ເພິ່ນກໍວ່າໃຫ້ສາວບຸນໂຈະກ່ອນ ເພາະວ່າສາວບຸນກໍຄາວຽກໄຮ່ວຽກນາ ຄືສາວບຸນເວົ້ານີ້ ຂັບລົດໄປຄົນດຽວ ເດີນທາງໄກແລ້ວມັນອັນຕະລາຍພີ່ນ້ອງເອີຍ. ອີກຢ່າງເນາະ ມັນບໍ່ແມ່ນໃກ້ເດ້ ໄປທາງບ້ານນ້ອງອາເບີຍກໍ 100 ກວ່າຫຼັກ ເພື່ອໄປຮອດພຸ້ນ ຂັບລົດນີ້ຈາກທາງຢາງເຂົ້າໄປກໍເພື່ອຮອດບ້ານນ້ອງອາເບີຍນີ້ກໍເປັນຊົ່ວໂມງ ເພາະວ່າຖະໜົນຫົນທາງມັນກະປ່ຽວ ສາວບຸນເດີນທາງຜູ້ດຽວບໍ່ໄດ້ພີ່ນ້ອງເອີຍ. ຄືເມື່ອວານນີ້ລູກຊາຍຕ້ອງສະຫຼະແບບຢຸດດຳນາທາງພຸ້ນ ເຖິງໄດ້ໄປ ເພາະວ່າມື້ວານນີ້ມັນຈຳເປັນແຮງເນາະ ເພາະວ່າໂອກາດມັນມີບໍ່ຫຼາຍເທື່ອນະ ມັນມີດ້າມເທື່ອນີ້ ໂອກາດມີບໍ່ຫຼາຍເທື່ອ ສາວບຸນກໍເລີຍ ຜູ້ໃຫຍ່ເພິ່ນກໍເລີຍໃຫ້ສາວບຸນພາໄປໃຫ້ມັນຈົບຊະ ໃນເບື້ອງໃບຍົກຍ້າຍຂອງທອງໃສນີ້ລະ. ມາ ສາວບຸນກະຖືວ່າທຳສຳເລັດເສັດສິ້ນໄປເນາະ ພາລະກິດຂອງສາວບຸນໂຕນີ້. ມື້ນີ້ກໍມີແຕ່ຊິມາຖາມເພິ່ນວ່າ ເພິ່ນໄດ້ໄປເຊັນໄປຫຍັງເປັນທີ່ລຽບຮ້ອຍແລ້ວບໍ່ເນາະ. ໂອເຄ ພີ່ນ້ອງເອີຍເນາະ ສາວບຸນຂອບບຸນຂອບຄຸນທຸກໆກຳລັງໃຈ FC ທຸກຄົນທີ່ຄອຍໃຫ້ກຳລັງໃຈສາວບຸນເນາະ ບໍ່ວ່າສາວບຸນໄປໃກ້ຫຼືໄກ ກໍໃຫ້ກຳລັງໃຈມາໂດຍຕະຫຼອດເນາະ. ກໍຂອບບຸນຂອບຄຸນທາງເອື້ອຍນ້ອຍ ອ້າຍທີເນາະ ອ້າຍຫງວນ ແລ້ວກໍທຸກໆຄົນທີ່ຄອຍໃຫ້ກຳລັງໃຈ ບໍ່ວ່າທາງແມ່ຮັກສາວບຸນນຳເນາະ ທີ່ມາໃຫ້ກຳລັງໃຈ ບໍ່ວ່າເອື້ອຍອ້າຍ ຜູ້ທີ່ບໍ່ອອກຊື່ສຽງລຽງນາມເນາະ. ຂອບຄຸນທຸກໆຄົນເດີທີ່ມາໃຫ້ກຳລັງໃຈສາວບຸນເນາະ. ດຽວຊິລົງໄປທັກທາຍສະບາຍດີກ່ອນພີ່ນ້ອງເອີຍ. ເປັນຈັ່ງໃດ ນອນຫຼັບຢູ່ບໍ່ມື້ຄືນນີ້? ພີ່ນ້ອງເອີຍ ໃສເດ້ບາດນີ້. ໂອ້ຍເນາະ ໂດຍ ສະບາຍດີ. ເອົາ ເຮັດຫຍັງເດ້ບາດນີ້? ປັດກວາດເຮືອນຊານ. ຢູ່ໃນເລີຍບໍ່? ບໍ່ຮ້ອນບໍ່? ຮະ? ໂອ້ຍເນາະ ຄືຟ້າວປັດໂພດ. ປີໜຶ່ງພຸ້ນຈັ່ງປັດເທື່ອໜຶ່ງ. ກໍແຕ່ມາຢູ່ນີ້ຫາກໍເຫັນປັດສອງເທື່ອ. ໃສ ທອງໃສໄປໃສລະ? ໂອ້ ເອົາ ບໍ່ ເອົາ ສະບາຍດີມາອີກເທື່ອໜຶ່ງ. ສະບາຍດີ. ເປັນຈັ່ງໃດລະ ນອນຫຼັບບໍ່ມື້ຄືນນີ້? ບໍ່ຢາກປານໃດ. ອ້າວ ເປັນຈັ່ງໃດ? ຫຼານຕື່ນ ຫຼານຕື່ນເລີຍ. ໂອ້ ນອນໃສມື້ຄືນນີ້ຫະ? ນີ້ແຫຼະ ກໍອອກມານອນນອກ. ໂອ້ ນອນຢູ່ນີ້ເລີຍ. ໄດ້ດອງມານອນນຳບໍ່? ມາແລ້ວກໍນອນຢູ່. ນອນຫຼັບຢູ່ກໍບໍ່ປານໃດ. ຫຼັບບໍ່ປານໃດ ອີນາງມັນໄຫ້ເລີຍ ລູກສະພົນຫະ. ໂອ້ ແມ່ຍ່າມາແລ້ວໄຫ້ຕ້ອນຮັບບໍ່? ໄຫ້ແລ້ວມັນຈັ່ງຊິຂຶ້ນໄປນອນເຮືອນຫຼັງນັ້ນພຸ້ນ. ໂອ້ ສະບາຍດີ. ເອົາ ມານັ່ງຢູ່ພີ້. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນ. ໄດ້ຫຍັງກິນ? ຊື້ປີ້ງໄກ່. ມາຊ້າແດ່ ເພື່ອຂຶ້ນແຕ່ໃສ່ບາດ ລົງວັດ. ໂດຍ ເອົາ ມາຮອດແລ້ວ. ໃສລູກຫຼານໄປໃສເບິດອັນນີ້? ຫຼິ້ນ. ໂອ້ຍນະ ນອນກໍບໍ່ຄືນອນເຮືອນເຮົາແຫຼະເນາະ ມັນຍັງບໍ່ ສາກບໍ່ນອນເນາະ. ແມ່ນ. ກິນເຂົ້າແລ້ວ? ໂດຍ. ກິນ. ໃສສະຫຼາດນ້ອຍເຈົ້າ? ໄປ ຫຼິ້ນຢູ່ຫຼັງເຮືອນຫຼັງນັ້ນ. ໂອ້ ເອົາໂທລະສັບ ພາກັນໄປຫາກິນມື້ເຊົ້ານີ້? ບໍ່ ກະຊື້ແນວກິນນະ. ໂອ້ ຊື້ເອົາໃນນີ້ນີ້ແຫຼະ. ບໍ່ ເພິ່ນມາເດ້ ມາມອບອັນນີ້ໃຫ້ເພິ່ນນະ. ເປັນຈັ່ງໃດ ໄດ້ອັນເຊັນນະບໍ່ ໜັງແສດໜັງສື? ໄປແລ້ວ. ກໍໃຫ້ເຊັນຫຍັງແລ້ວ ແລ້ວກໍເຮົາບອກວ່າຍັງຮຽບຮ້ອຍແລ້ວນີ້. ເອົາ ເວົ້າແຈ້ງໆ ເວົ້າແຈ້ງໆ ເອົາ ເວົ້າໃໝ່ ເພິ່ນວ່າແນວໃດ? ກໍມາແລ້ວ ຍັງມາຮັບມາຫຍັງແລ້ວ. ເພິ່ນມາແລ້ວ? ໂດຍ. ໂອ້ ເຖົ້າແກ່ຫຍັງເພິ່ນມາຮັບເບິດແລ້ວ? ໂດຍ. ມາຮັບເອົາແລ້ວເດ. ໂອ້ ເລື່ອງເຊັນນັ້ນບໍ່ ເຊັນໃບຍົກຍ້າຍຫັ້ນລະວ່າ? ໂດຍ. ຮຽບຮ້ອຍ. ຮຽບຮ້ອຍແລ້ວ. ໂອ້ ພໍ່ບ້ານແຕ່ແຊກມານີ້ເລີຍບໍ່? ມາເບິດເລີຍ. ມາເບິດ. ໂອ້ ຜູ້ບ້ານ ເຖົ້າແກ່ເພິ່ນມາແຕ່ເຊົ້າພຸ້ນ. ໂອ້ ແຕ່ເອົາມາແຕ່ ເຂົາມາເຊົ້າຢູ່ ເພິ່ນຍັງຄ່ອຍຊິທັນຄືນດີແດ່ ເລີຍມາເຊົ້ານີ້ແຫຼະ. ໂອ້ ແບບເພິ່ນມາແຕ່ເຊົ້າເລີຍ. ດີແລ້ວ. ມາເບິດ ທັງເຖົ້າແກ່ ທັງຜູ້ ທັງພໍ່ບ້ານນັ້ນແຫຼະ. ໂອ້ ຄຸຍກັນແລ້ວເປັນແນວໃດ ເພິ່ນວ່າແນວໃດ ອັນເລື່ອງເຊັນໜັງສືໃບຍົກຍ້າຍ ເພິ່ນບໍ່ໄດ້ວ່າ? ວ່າແນວໃດວ່າ ແຕ່ມາທີ່ ຖືກຕ້ອງແຮງດີແລ້ວເພິ່ນວ່າ. ໂອ້ ຈັ່ງຊີ້ກໍດີແລ້ວເພິ່ນວ່າ. ກໍໄດ້ຝາກໄດ້ຝັງເນາະ. ໄດ້ຝາກໄດ້ຝັງນຳ. ໂດຍ. ກໍໄດ້ຝາກເບິດແລ້ວໃນບ້ານ ໃນຜູ້ບ້ານ ໃນ ໂອ້ ອັນນັ້ນ. ຖືວ່າສຳເລັດເສັດສິ້ນ ເສັດຮຽບຮ້ອຍ. ໄດ້ຮັບຮູ້ ໄດ້ຈ້ຳຫູຈ້ຳຕາຄັກແນ່ບໍ່? ຍັງບໍ່ທັນໄດ້ຈ້ຳ. ໂຕນັ້ນຊິໄປຈ້ຳຕ່າງຫາກ. ໂຕນັ້ນເພິ່ນຊິໄປຈ້ຳຕ່າງຫາກທາງນັ້ນ. ແຕ່ວ່າໃບນະໄດ້ມອບໃຫ້ເພິ່ນແລ້ວບໍ່? ມອບແລ້ວ. ອໍ. ມອບແລ້ວ ໃຫ້ບໍ່ຕ້ອງໃຊ້ເອົາໄວ້ອີກຄືເກົ່າ. ອໍ ແຕ່ວ່າ ຊິຄຸຍເອງເນາະ ທາງ ເພິ່ນຊິຄຸຍກັນເອງ. ໂອ້ ບໍ່ແລ້ວໄດ໋ ຊຸມເຈົ້າຊິໄປຈ້ຳຢູ່ພຸ້ນຕ່າງຫາກວ່ານີ້. ຜູ້ບ້ານຊິເອົາໄປບັດນັ້ນ. ເຂົາຊິບອກຢູ່ດອກ. ໂອ້ ແຕ່ຕອນນີ້ນະ ຄືວ່າໃນບ້ານ ອັນຢູ່ໃນບ້ານນີ້ເພິ່ນໄດ້ຮັບຮູ້ ເຊັນຮັບຮູ້ໄວ້ແລ້ວ ຖືວ່າສຳເລັດເນາະ ເປັນຄົນບ້ານອັນດົງຢາງ ຖືກຕ້ອງຕາມກົດໝາຍບາດນີ້. ແຕ່ວ່າຊິເຂົ້າສຳມະໂນຄົວກະເຈົ້າຂອງເມືອງພຸ້ນແຫຼະ ເພິ່ນ ເພິ່ນຊິເຮັດໃໝ່ແຫຼະເນາະ. ສຳມະໂນຄົວກະໄວ້ໃຫ້ເພິ່ນມາເປີດຈັ່ງເຮັດ. ແມ່ນ ເພິ່ນມາເປີດ ຈັກໜ້ອຍເພິ່ນກໍເປີດດອກ. ບໍ່ເກີນມື້ປີໜ້າ ຫຼືປີນີ້ແຫຼະ ປະມານເດືອນ 9 ເດືອນ 10 5 ປີເພິ່ນຊິເປີດເທື່ອໜຶ່ງເລື່ອງສຳມະໂນ. ບັດເພິ່ນມາເປີດ ເຮົາຈັ່ງຈົດເຂົ້າ ເຮົາຍ້າຍມາແລ້ວເດ້. ໃຫ້ເພິ່ນເອົາເຂົ້າໃນເມຍເພື່ອນບັດນີ້. ເອົາ ດີແລ້ວແຫຼະເນາະ. ເອົາ ໄປໃສນາງອັນນີ້? ກວດ. ໂອ້ຍເນາະ ຕອນບໍ່ມາຄືບໍ່ກວດ? ໂອ້ຍ ກະຢ່າລາວດອກ ຢ່າລາວດອກ ບໍ່ເປັນຫຍັງ. ໃຫ້ລາວໄປກວດໂລດ. ຖືວ່າສຳເລັດເນາະ. ບັດນີ້ແຫຼະ ກະຊິເມືອມື້ໃດບາດນີ້? ວ່າຊິເມືອມື້ອື່ນ. ມື້ອື່ນ. ໂອ້ ມື້ອື່ນເຊົ້າ. ທາງບ້ານກໍໂທມາຢູ່. ວ່າແນວໃດ? ຫວ່ານກ້າ ຫວ່ານເຂົ້າ. ວ່າຊິເມືອມື້ອື່ນເນາະ. ເປັນຈັ່ງໃດ ໄດ້ມາຫາລູກຫາເຕົ້າ ຄວາມຮູ້ສຶກ? ບໍ່ເປັນຫຍັງ. ບໍ່ໄດ້ເປັນຫຍັງ. ດີໃຈຢູ່ບໍ່? ດີໃຈຢູ່ ໄດ້ມາເຫັນແນວນີ້. ເບິ່ງໄປເນາະ ເວລາເປັນການພິສູດອີ່ຫຍັງກໍໄດ້. ເບິ່ງໄປ ກໍດີ. ເວລາເປັນການພິສູດ ບໍ່ເປັນຫຍັງ. ຄົນເຮົາແຂກໄປໄທມາ ແມ່ມາຫາ ມັນກໍເປັນເລື່ອງປົກກະຕິ. ຕ້ອງໃສ່ເດ້ຊະ ເປັນແນວໃດ? ເປັນແນວໃດກະດີໃຈແຫຼະ ແມ່ໃຫຍ່ມາຢູ່ນີ້ຫຍັງນີ້ ເຫັນແມ່ມາກະດີໃຈເນາະ. ດີໃຈ. ໂດຍ ແລ້ວແກຮູ້ຫຍັງໝົດແລ້ວກະດີໃຈຫຍັງນະ. ກະມາວ່າໄປໃສກະສະດວກແດ່ ທາງເຂົາໃສ່ຫຍັງກະ ຖ້າມີຄົນ ຖ້າເຂົາໃສ່ແກ່ເຂົາໃສ່ກະໄປນັ້ນແຫຼະ. ໂອ້ຍ ຢູ່ໃນບ້ານໃນເມືອງເນາະ ເພິ່ນ ເວົ້າໃສ່ມັນແຈ້ງແດ່ ເນາະ FC ເພິ່ນຍັງບໍ່ເຂົ້າໃຈ ເຈົ້າແປແດ່ລູກ ເຈົ້າເວົ້າຫັ້ນ ລາວເວົ້າແນວໃດ? ວ່າຄືນີ້ກະ ຕັ້ງໃຈເວົ້າ ຕັ້ງໃຈເວົ້າໃຫ້ແຈ້ງ ໆ ຖ້າແກ່ຍັງຮັບຮູ້ເບິດແລ້ວ ເທົ່າ ຮັບຮູ້ແລ້ວວ່າມັນຢູ່ບ້ານນີ້ແນ່ນອນ ວ່າຮູ້ຈັກຢູ່ບ້ານນັ້ນແນ່ນອນ ກະລາວ ທາງຜູ້ໃຫຍ່ເຂົາກໍຮູ້ເບິດແລ້ວ ຮັບຮູ້ແລ້ວນີ້ ກະດີໃຈຫຍັງ. ແຕ່ກີ້ເຂົາຍັງບໍ່ໄດ້ຮັບຮູ້ເພື່ອນແນ່ ເຂົາບໍ່ທັນໄດ້ໃບໂຍກຍ້າຍມາ. ແຕ່ວ່າບອກວ່າຍ້ອນມັນແນ່ນອນນີ້ ເຂົາຍັງບໍ່ເຊື່ອ ນີ້ໃບໃຫຍ່ມາ ນັ້ນລະ ເພິ່ນຈັ່ງຢາກໃຫ້ເຈົ້າມານີ້ແຫຼະ. ເປັນຈັ່ງໃດໄດ້ມາໄດ້ມອບລູກໃຫ້ແລ້ວ ດີໃຈບໍ່? ບັດນີ້ລູກໄດ້ມາເປັນຢູ່ພີ້ແລ້ວ ດີໃຈ. ໂດຍ. ເອົາ ເຮົາກໍຊ່ວຍໄດ້ສ່ຳນີ້ ເຮົາຈັກຊິຊ່ວຍຈັ່ງໃດ ຖືວ່າເບິດລະ ເຮົາກໍໄດ້ການຊ່ວຍເຫຼືອແບບວ່າ ຖືວ່າເຕັມທີ່ລະ ເຂດອື່ນເຮົາກໍບໍ່ໄດ້ແບບວ່າບຸກຂະໜາດນີ້. ນີ້ແຫຼະກະເພິ່ນກະຊ່ວຍຈົນວ່າເຕັມທີ່ນະ ຈົນສຸດ. ທີແລກກໍວ່າຈົບໄປແລ້ວ ຈົນບໍ່ໄດ້ມາດົນເຕີບ ເຮົາກໍໄດ້ ໃນວ່າມີເລື່ອງກັນຂຶ້ນມາ ກໍເລີຍກັບມາໃໝ່ອີກ ກໍພະຍາຍາມໃຫ້ມັນ ເຮັດໃຫ້ມັນຖືກຕ້ອງຫັ້ນແຫຼະເນາະ ເຈົ້າຢູ່ນຳບ້ານນຳເມືອງເພິ່ນແມ່ນລະຫວາ. ເອີ ເພິ່ນໃສ່ເພິ່ນແຕ່ງກໍໄປນີ້ແຫຼະ. ເວົ້າແລ້ວເພິ່ນເຮັດວັດເຮັດວາກໍໄປຢູ່ນານອນເກາະກໍບໍ່ເອົາແລ້ວເນາະ ຢູ່ນຳເພື່ອນ ເພິ່ນກໍສັ່ງກໍສອນແລ້ວ ເວົ້າໄປ. ເຖົ້າແກ່ເພິ່ນບອກສອນຫຼາຍຢ່າງຢູ່ບໍ່ເຊົ້ານີ້? ບໍ່ທັນດອກ ບໍ່ທັນໄດ້ສັ່ງດອກ. ອໍ ເພິ່ນເວົ້າກັນ ເພິ່ນໄດ້ໃບອັນນີ້ພຸ້ນ. ໂອ້ ໄດ້ເສຍເງິນຢູ່ບໍ່? ເສຍເງິນເນາະ. ໂອ້ ເສຍເທົ່າໃດເພິ່ນຄອບເຂົ້ານຳເພິ່ນນີ້? ເສຍເງິນບໍ່? ເສຍ ເສຍຕອນນີ້ ບໍ່ທັນໄດ້ເສຍເດີ ບໍ່ທັນມີເນາະ. ບໍ່ ເພິ່ນຊິເວົ້າອັນນັ້ນມີບໍ່ມີ ເພິ່ນບໍ່ກ່ຽວ ໂຕນີ້ມັນເປັນທຳນຽມຂອງເພິ່ນ ຫຼືວ່າເພິ່ນຊິໄປໃຫ້ຊຸມເສຍຢູ່ພຸ້ນ. ມື້ແລກຊຸມເຈົ້າກໍໄປຈ້ຳຕາເອົາເດີ ຕາມທີ່ເພິ່ນບອກຫັ້ນແຫຼະ. ຂ້ອຍພາເຈົ້າໄປເອົາມາແຕ່ພຸ້ນແລ້ວ ແລະ ທາງນີ້ຊຸມເຈົ້າແລ່ນເອງບາດນີ້. ຊຸມເຈົ້າໄປຈ້ຳເອົາເອງ ຢາກເຮັດໃຫ້ມັນຖືກມັນຕ້ອງ. ເຂົາຈະມາເທື່ອໜຶ່ງດອກ ຫຍັງກໍພໍຊິບອກມາຢູ່ນີ້ ຕອນນີ້ເຂົາເຄີຍມາບອກ ເຮົາເຮັດຫຍັງນີ້ຮູ້ຈັກແລ້ວ ແລ້ວກໍງານທາງນີ້ເຂົາກໍແນ່ໆ ທາງໃຫຍ່ກວ່ານະ ບັດເຂົາຄືວ່ານະ ມາທາງນີ້ກໍຢູ່ໃກ້ແດ່ ມາທາງນີ້ມັນແລ້ວ ວ່າໃຫ້ທາງນີ້ຍັງເມືອນະ ຄວາມໝາຍວ່າ. ທາງນີ້ກໍຊິໄດ້ໃຫ້ແມ່ເນາະ ກໍແຕ່ລູກເອົາກັນ ບໍ່ເຄີຍໄດ້ມາຈັກເທື່ອວ່າຊັ້ນຊະ. ບໍ່ທັນມາຈັກເທື່ອ ຈົນບໍ່ທັນຈັກໂລດນະ. ຊິຈື່ຢູ່ບໍ່ທາງມາ ບາດນີ້? ບໍ່ມີຈື່. ຮະ? ບໍ່ຈື່. ອ້າວ ຍັງປຶກຄືເກົ່າ. ຂີ່ລົດມາຈື່ຢູ່ດອກ. ບໍ່ຈື່ພໍດີ. ມື້ອື່ນນີ້ຈະກໍໄປໃສ ບໍ່ສະພົນໄດ້ໄປສົ່ງ. ຈະມີລົດເມືອຈັກບໍ່ ໄປຈັກບໍ່ ລົດອອກແຕ່ນີ້ອີກ. ເອົາ ກໍມື້ອື່ນເຊົ້າກໍໄປນີ້ແຫຼະ. ຊິອອກແຕ່ເຊົ້າບໍ່ມື້ອື່ນນະ? ໄດ້. ນັ້ນມັນທັນລົດຖ້ຽວໜຶ່ງນັ້ນເນາະ. ຖ້ຽວໜຶ່ງມັນອອກຈັກໂມງ? ມັນກໍບໍ່ທັນແລ້ວ ຖ້ຽວໜຶ່ງມັນອອກ 7-8 ໂມງ ໄວ້ຊິທັນ. 7 ໂມງ ບັດຍາມນັ້ນເມືອຮອດເຮືອນນີ້ມັນມືດ. ບໍ່ມືດ. ຄັນຮອດ ບໍ່ມືດ ຄັນຮອດຄົງ ມີແຕ່ 4 ຊົ່ວໂມງໜຶ່ງ ບໍ່ມືດ. ຄັນຈະອອກແຕ່ພີ້ທ່ຽງ ຮອດພຸ້ນກໍ 4 ໂມງແລງ ບໍ່ມືດ. ກໍຊ່ຳນັ້ນໄຄຢູ່ດອກ ຢ່າມັນມືດຊ່ຳມານີ້. ແຕ່ໄປນີ້ກໍມານີ້ກໍກັບໄປກັບມາ. ແຕ່ມານີ້ເຈົ້າຮູ້ບໍ່ ອອກແຕ່ບ້ານເຈົ້າ 3 ໂມງແລງ ມັນກໍມືດແຫຼະ ມັນ 3 ໂມງແລງ. 8 ໂມງ ແມ່ນ ເຮົາອອກແຕ່ 8 ໂມງ ຮອດພຸ້ນມັນກໍປະມານທ່ຽງ ຫຼື 12 ໂມງ. ໂອ້ ແຕ່ປ້າແຕ່ 8 ໂມງຮອດນີ້ຄ່ຳກໍ ມັນກໍຊ່ຳໄປນັ້ນພຸ້ນແຫຼະ. ໃຫ້ລູກແລ້ວໄປສົ່ງ ບໍ່ຈັກທາງເນາະ ເມືອກໍດີ. ໃຜຊິເມືອສົ່ງລາວຊະ? ທອງໄຊບໍ່ຊິເມືອສົ່ງ? ໄປສົ່ງຮອດເຊໂນບໍ່? ໄປກັບເມຍແລ້ວຊິວ່າ. ໄປກັບເມຍ ເມຍຊິຂີ່ໃສບັດນີ້? ໄປຂີ່ລົດຈັກກັບເມຍຫາ? ເອົາ ກະໄປນຳກັນແຫຼະ ວ່າສົ່ງກັນເນາະ. ເອົາຈັ່ງຊີ້ ດຽວມື້ອື່ນເຮົາຊິມາຮັບເອົາ ແຕ່ເຮົາເດີ ຖ້າເຮົາໄປຫາເຫັດ ຖ້າຕ້ອນຂ້ອຍ ດອກກະຈຽວຕ້ອນແມ່ເຈົ້າ ເຫັດນະຕ້ອນຂ້ອຍ. ເຮັດຫຍັງລະບັດນີ້? ເອົ້າ ເຫັດແນວມັນແຊບແລ້ວເນາະ. ເຮັດຫຍັງ ເອົາກະດູກເຂົ້າ ເຮັດຫຍັງອອກເລີຍຕອນນີ້. ດຽວເຮົາຊິມາລັດເອົາມື້ອື່ນ ຫາແຕ່ງເຄື່ອງຖ້າ. ໂດຍ ໂດຍ. ເຮົາກະ ວຽກເຮົາກະຫຼາຍ ແຕ່ຄິດວ່າ ຄັນກັບມື້ນີ້ກະຊິເອົາໄປເລີຍວ່າ ລົດນະມັນອອກຕະຫຼອດ ລົດນະ ໄປຂຶ້ນຢູ່ເຊໂນຫັ້ນ. ຕູ້ບໍ່ ລົດຕູ້ ລົດນີ້ແຫຼະ ລົດທົວນີ້ແຫຼະ ລົດຕູ້ມັນບໍ່ນັ້ນດອກ ລົດນີ້ມັນອອກຕະຫຼອດ 8 ໂມງ 10 ໂມງ 11 12 ໂມງ ອອກຕະຫຼອດລົດນະ. ລົດທົວ ມັນຮອດແລ້ວ ຄົງກຶກລົດທົວນະ ດຽວຈະສະໝອດຄົງໄປໃສ່ທາງອີກ. ເຈົ້າເມືອ ເຈົ້າໄປຂຶ້ນໃສເວລາເຈົ້າເມືອ? ຢູ່ເຊໂນນະ. ຫັ້ນແລ້ວ ຄົງກຶກເລີຍນະ. ຫັ້ນແລ້ວ ລົດທົວບໍ່ ລົດຕູ້ບໍ່ ຄົງເບິດນະ. ຕຳຫຼວດໃສ່ທາງນີ້ຮອດແລ້ວຄົງ ມັນຕ້ອງ ລົດຕູ້ ມັນມີລົດທົວຢູ່ ມັນມີ ເຂົາເອີ້ນລົດທົວຫັ້ນແຫຼະ. ລົດສາຍໃຕ້ເຂົາເອີ້ນຫາ ໄປລົງສາຍໃຕ້. ມັນລົດສາຍທາງ ມັນບໍ່ຮອດສາຍທາງ ມັນຕໍ່ອີກ ຕໍ່ເນາະ ສາຍທາງນີ້ ຕໍ່ທາງລະຕໍ່ໄດ້ສາຍທາງ. ໂອ້ ມັນບໍ່ມີດອກ ສາຍທາງຊິແລ່ນຮອດພຸ້ນນະ ຊຸມື້ນີ້ ຮອດ ຮອດດອກ ມີແຕ່ຂຶ້ນໄປເຊໂປນພຸ້ນແຫຼະ. ສາຍທາງມັນກໍມີລົດຄົງເນາະ ມັນກໍມີລົດສາຍທາງຄົງກະ ມີບໍ່? ແຕ່ວ່າມັນຊິຕໍ່ໄປເລື້ອຍ ຊິຈັກບໍ່ລະບັດນີ້ ຄົນນີ້ກໍບໍ່ຈັກດອກບັດນີ້. ມັນເສຍເວລາ ນັ່ງລົດສາຍຍາວໄປເລີຍໂລດ. ແຕ່ວ່າມັນກໍຖືກຢູ່ດອກ ຖືກ ແຕ່ວ່າມັນຫຼາຍຕໍ່ເນາະ. ກໍວ່າຊິໃຫ້ສາວພົນໄປສົ່ງຮອດໂຄງພຸ້ນໄດ໋ນີ້. ສົ່ງຮອດໃສ? ຮອດໂຄງພຸ້ນໄດ໋ນີ້. ຮອດເມືອງຄົງ. ໂອ້ ກໍບໍ່ຈັກຈັກດີ ໄປສົ່ງຮອດເມືອງຄົງ ພໍດີແລ້ວໝາມັນບໍ່ມາເຮືອນເລີຍ. ມັນຊິໄປໃສ ມັນບໍ່ມາເຮືອນ. ພຸ້ນແລ້ວກໍວ່າມັນຊິໄປ ໃຫ້ມັນໄປສົ່ງ. ເອົ້າ ຄັນເຈົ້າເມືອຮອດເມືອງຄົງແລ້ວ ຮູ້ບໍ່ທາງເມືອບ້ານເຈົ້າ? ຮູ້ ກັນຮອດໂຄງ ນີ້ ເຈົ້າກໍເມືອລົງຫັ້ນ ແລ້ວເຈົ້າກໍເມືອ ມັນໃກ້ໆໜຶ່ງ. ເອົ້າ ໃຫ້ມັນເມືອແຕ່ໄຊນີ້ ແຕ່ເຊໂນນີ້ ເມືອຮອດໂຄງ. ແມ່ນແລ້ວ ເຂົາເຈົ້າຊິສົ່ງລົດ ເງິນຄ່າລົດເຂົາມາໃຫ້ເຂົາເມືອນຳກໍໄດ້. ຄັນໃຫ້ນ້ຳຝົນເມືອ ໃຫ້ລູກຊາຍໂຕເອງເມືອບໍ່ດີ ບໍ່ ບໍ່ ຊ່ວຍຈັກບໍ່ໄດ້ທາງເມືອ. ໂອ້ຍ ຊັດຊ່າງເວົ້າ ໄປເສຍຄ່າຕໍ່ແລ້ວຕໍ່ເນາະ ຈະປຶບ ຄືບອກກັບເມືອງຄົງປຶບ ເຂົາກໍຊິບອກເອງເນາະ ຮອດເມືອງຄົງປຶບ ນີ້ທ່ຽວເມືອງຄົງເດີ ຮອດເມືອງຄົງແລ້ວ ເຂົາກໍບອກເອງເນາະ ລົດເຮົານະ ຖ້າມັນມີປີ້ເດ້ ປີ້ ເຈົ້າ ເຂົາຂຶ້ນລົດປຶບ ເຂົາມີປີ້ບອກ ລົງຄົງບໍ່ ລົງສະຫວັນບໍ່ ລົງຫຍັງບໍ່ ເຂົາບອກແລ້ວນີ້ ປ້າຍເຂົາມີ ເຂົາຂຽນ ເຂົາບອກ ເຂົາ ລົດມັນຊິອອກພີ້ເລີຍ ມັນຊິບໍ່ກ່ຽວລົງສະຫວັນອີກເດ້. ບໍ່ລົງແລ້ວ. ມັນຊິອອກພີ້ ຫຼັກ 3 ພີ້ເລີຍ ພີ້ເມືອ ພີ້ບ້ານພີນພີ້. ທ່ຽວເມືອງຄົງ ທ່ຽວກາຍໄປເມືອງຄົງເນາະ ແຕ່ວ່າໄປເມືອງຄົງເຂົາກໍຊິບອກວ່າໄປທາງນີ້ ທາງນີ້ ເຂົາກໍບອກເອງເນາະ. ເອົ້າ ແລ້ວຮອດມື້ອື່ນຈັ່ງວ່າກັນ. ລົງເມືອງຄົງເຂົາກໍ ລົງເມືອງຄົງກໍຈອດໃຫ້ແລ້ວ ຜູ້ໃດໃຊ້ລົງຄົງເຂົາກໍຈອດແລ້ວ ຖາມເຈົ້າແລ້ວ ເຈົ້າຖາມຊິນອນກໍລົງຄົງບໍ່ຈັກຫຍັງ. ໂອ້ຍ ຂ້ອຍແຮງບໍ່ນອນແລ້ວ ໄປນຳໂລດ. ມັນແບບບໍ່ມານອນເນາະ ນັ່ງ ຊັ້ນນະ ບໍ່ນອນ ບໍ່ໄດ້ນອນເລີຍນະ. ເຂົາກາຍເມືອງຄົງນະ ແມ່ນຊິຄືເຈົ້າ ຕາເມືອງຄົງຊື່ເນາະ ເຈົ້ານອນເລີຍ. ໂອ້ ກັບຖ້າໄປເສຍໄປເທົ່າໃດ ຖ້າວ່າທີ່ວ່າເສຍໄປຫົກ ຖ້າວ່າ 3 ແສນ ທີ່ເທົ່າໃດ ຢ່າງສີ່ ຜູ້ເຈົ້າຢ່າງເນາະ. ຮະ? ວ່າທີ່ລົດຕູ້ ລົດທົວ 4 ແສນ ຜູ້ເຈົ້າຢ່າງ ໄປຮອດເມືອງຄົງນະ. ຂ້ອຍຖາມພວກຫັ້ນນະ ເຂົາວ່າ 150,000 ເມືອຮອດເມືອງຄົງ. ມັນກໍດີນະ ແຕ່ໄປກັບເມຍຕອນນັ້ນມັນກໍແພງ ລົດຕູ້ເນາະ ຕອນນີ້ນະ ລົດຕູ້ມັນ ລົດມີນີ້ບໍ່? ລົດຕູ້ 150,000 ເຂົາວ່າ ເຮົາແວ່ຖາມກີ້ນີ້ກໍມາ ລົດເຂົາອອກ 9 ໂມງ 10 ໂມງ 11 ໂມງ ແລ້ວມີເບິດແລ້ວວ່າ ຄັນເຈົ້າຢູ່ໃກ້ກໍ ເຈົ້າແຫຼະ ຄັນຊິໃຫ້ທອງໃສຂີ່ລົດຈັກຊ້ອນໄປສົ່ງເຊໂນ ແລ້ວເຮົາໄປລັດຢູ່ຫັ້ນ ຊື້ປີ້ຖ້າຢູ່ຫັ້ນ ຊິໄດ້ເມືອແຕ່ເຊົ້າຢູ່. ຄັນວ່າຊິອອກແຕ່ເຊົ້າ ເຮົາອອກແຕ່ບ້ານເຮົາກໍ 8 ໂມງ ແລ້ວເຮົາຮອດພີ້ກໍ 9 ໂມງ. ຄັນວ່າຢາກອອກແຕ່ເຊົ້າ ທອງໃສພາລາວອອກແຕ່ພີ້ 6 ໂມງ ແລ້ວໄປລັດກັນຢູ່ເຊໂນ ເອົາແບບນັ້ນກໍໄດ້. ຮູ້ຈັກແລ້ວທາງເມືອເຊໂນ ບໍ່ຈື່ບໍ່? ຈັກຢູ່ແລ້ວ. ນັ້ນແຫຼະ ເຈົ້າກໍຂີ່ລົດຈັກຊ້ອນກັນໄດ້ຢູ່ດອກກັບແມ່ເຈົ້າ ຄັນວ່າຢາກອອກແຕ່ເຊົ້ານີ້. ປະມານ 8 ໂມງແລ້ວອອກກະ ກໍຍັງແດ່ ຕຽມຍັງແດ່ເດ້ 8 ໂມງແລ້ວ. ເຈົ້າກໍຕຽມໄວ້ແຕ່ກາງຄືນພີ້ແລ້ວເນາະ ເປັນຫຍັງຫຍັງກໍຈັດຕຽມ ຕື່ນມາແລ້ວກໍ ກໍຝົນບໍ່ຕົກ ກິນເຂົ້າແລ້ວກໍອອກໄປ. ຢ້ານແຕ່ຝົນຕົກຫຼາດ. ເຂົາເຈົ້າອອກແຕ່ພີ້ 8 ໂມງ ເຈົ້າຮອດເຊໂນກໍມີຢູ່ດອກ 9 ໂມງເຄິ່ງ 10 ໂມງນະ. ໂອ້ ເພາະວ່າເຈົ້າແລ່ນລົດ ເຈົ້າກໍບໍ່ໄດ້ຊ່ວງຄືກັນ ເຮົາກໍຕ້ອງຄ່ອຍໄປຄ່ອຍມາ. ວ່າຂ້ອຍອອກແຕ່ວ່າເຮືອນຂ້ອຍນີ້ 8 ໂມງເຄິ່ງເຊົ້າມາ ຂ້ອຍກໍເຂົ້າໄປເຕີມນ້ຳມັນ ເພາະວ່າເພື່ອເຮົາຂຶ້ນມາແຕ່ວັດເດ້ ກໍເລີຍຊ້າແດ່. ກໍຊ້າແລ້ວ ຂີ່ຈັກໄປຮອດເຊໂນກໍຊ້າແລ້ວເນາະ ໄປຊ້າ ປະມານຊົ່ວໂມງໜຶ່ງ ປະມານຊົ່ວໂມງ ກໍຊິຮອດເຊໂນເນາະ ໄກເຕີບ. ໄກແລ້ວ ເຮົາມານີ້ແລ້ວ ເຮົາມາກໍຍັງໄກ. ຂີ່ລົດ ຂີ່ລົດແລ້ວ ເລັ່ງໄວຫຼາຍກໍບໍ່ໄດ້ນີ້. ຄ່ອຍແລ່ນແຫຼະ ແລ່ນກັນ ແລ່ນຄ່ອຍນະ ສາມຄົນ ສາມ ໂອ້ ຊິເປັນໄປສ້າງ. ຄ່ອຍໆ ລີແລ້ວ ຄ່ອຍກໍສ່ຳເລັ່ງສ່ຳ 20 ນີ້ແລ້ວ ກໍຢ່າງນີ້ນີ້ 20 40 ໂອເຄ ລົດກໍໄດ້ ປານນັ້ນເຈົ້າຍັງຖ້າຈະຂີ່ເມືອບ້ານເຈົ້າເອງ. ຖ້າເອົາ ຖ້າໂລດເນາະ ມັນຈະແລ່ນ ບາງທີກໍກົວໄດ້ 20 40. ເລື່ອງຂີ່ລົດ ເລື່ອງກໍຄ່ອຍໄປຄ່ອຍມາ. ທາງນີ້ກໍໄວ ເຈົ້າໄດ້ບໍ່ບີບພັດລົມ ທາງນີ້ກໍຊ້າ. ໃສ່ສະບາຍນະ ຢູ່ນຳພໍ່ບ້ານບໍ່ໃບ? ຢູ່ ພໍ່ບ້ານເພິ່ນເບິ່ງ. ໂອ້ ເພິ່ນຖືໄປແລ້ວ. ໂອ້ ເພິ່ນຖືໄປແລ້ວ. ຖືໄປແລ້ວຮຽບຮ້ອຍວ່າຊັ້ນເນາະ. ລາວກໍເປັນມື້ອື່ນຕິ ມື້ນີ້ໃຫ້ລູກໄປຫາແນວກິນກ່ອນ ຫາໜໍ່ໄມ້ ຫາຜັກອັນນັ້ນ ດອກກະຈຽວແນວເພິ່ນເອົາໃຫ້ໝູ່ເບີດເນາະ. ດອກກະຈຽວເຖົ້າແລ້ວມັນບໍ່ແຊບດອກ. ເຈົ້າຕ້ອງງາມວ່າເຈົ້າເດີ ເຈົ້າຈະສາມາດເຈົ້າຈະຖ້ວມຫົວໃຫ້ໄດ້ເນາະ. ແມ່ນບໍ່ມີແລ້ວນະ ມັນເນົ່າ ມັນຂຶ້ນມາເປັນຈີ້ໆຢູ່ ແລ້ວມັນນັ້ນແກ່ເບິດ ມີແພ້ວເນາະ. ມັນແຕ່ງົວແລ້ວຊິຫຍັງກິນ ງົວຍັງບໍ່ກິນບໍ່ເບິດນຳເລີຍນະ. ມັນຫຼາຍອີ່ຫຼີນັ້ນນີ້ ດອກກະຈຽວນະ. ນອນຢູ່ນີ້ບໍ່ ຄືນນີ້ຄືນອນຢູ່ໃນຫ້ອງ? ນອນຢູ່ນີ້ ຂ້ອຍຢາກນອນຢູ່ນີ້. ລຽນແຖວແລ້ວ ລູກຫຼານ ກັນເບິດທຸກຄົນເລີຍ. ແຕ່ລູກນອນໃນ ມານອນນຳຕົວເອງ ໄປແລ່ນເຂົານອນໃນ. ໄປນອນ ນອນຫາກັບແມ່ ທາງໃດນອນຄຸຍກັບແມ່ ບໍ່ໄດ້ພໍ້ກັນເທົ່າໃດປີແລ້ວ. ຊິຄຸຍຫຍັງກັນ ຊິຄຸຍຫຍັງກັນ ມີແນວຄຸຍນະ ແຕ່ວ່າມັນຕ່າງຄົນຕ່າງນອນ. ມັນບໍ່ຄຸຍດອກ ຊ່ຳໜຶ່ງ. ຕາມນັ້ນແຫຼະພີ່ນ້ອງເອີຍ ລາວກໍຖືວ່າມາ ອັນນີ້ກໍຖືວ່າຈົບແລ້ວເນາະ ເຮັດໃບ ອັນນີ້ກໍມີແຕ່ ໂດຍ ທອງໃສໄປຈ້ຳໄປຫຍັງເອົາເອງເດີ ບັດນີ້ເດີ. ຂ້ອຍເຮັດແລ້ວລະ ທາງເປັນຫຍັງກໍທາງໝູ່ບ້ານກໍຊິບອກເອງດອກນັ້ນກະ. ໂດຍ ເລື່ອງຫຍັງກໍລາວກໍຊິອັນ ແບບວ່າເຂົາກໍມາເຕືອນມາບອກເອງເນາະ. ບໍ່ໄດ້ຍິນວ່າເພິ່ນບອກວ່າບໍ່ໃຫ້ກາຍ 7 ມື້ ເພິ່ນເວົ້າມື້ວານນີ້ເດ້ ໃບໂຕນີ້ນະບໍ່ໃຫ້ກາຍ 7 ມື້ ແລະໃຫ້ຊຸມເຈົ້າໄປນຳ ໃຫ້ເພິ່ນເຮັດໃຫ້ ຈ້ຳໃຫ້ ໃຫ້ມັນແລ້ວ. ແມ່ນຫັ້ນແຫຼະ. ບໍ່ໃຫ້ກາຍ 7 ມື້ ເພິ່ນບອກຢູ່ເດ້ ຄັນກາຍ 7 ມື້ໄປແລ້ວບໍ່ໄດ້ ເພິ່ນວ່າ ກາຍ 7 ມື້ແລ້ວບໍ່ໄດ້ເດ້ ວ່າຊັ້ນ ຕ້ອງນັບໄປເດ້ ມັນກໍເບິດກຳນົດຂອງເພິ່ນຄືກັນແດ່ເນາະ. ໃຫ້ເພິ່ນໄດ້ຮັບຮູ້ ແລ້ວເພິ່ນຮັບຮູ້ແລ້ວກໍຄະແນ ແມ່ນ ຮູ້ຈັກ ເຮົາກໍໄດ້ເປັນຄົນນັ້ນ ເປັນຄົນສະບາຍ ເຕັມໂຕເດ້ ບັດນີ້ບໍ່ມີໃຜເວົ້າເດ້ວ່າເຈົ້າຕົກຫຼົ່ນຈັ່ງຊັ້ນຈັ່ງຊີ້ ມີພໍ່ມີແມ່ຄົບເບິດ ບັດນີ້ແມ່ກໍສະບາຍໃຈ ບັດນີ້ໄດ້ມາຝາກມາຝັງໃນທາງພຸ້ນກໍສະບາຍໃຈ ທາງນັ້ນກໍສະບາຍ. ສະບາຍ ສະບາຍໃຈ ຄັນລູກຖືກກັນຕໍ່ໄປກໍສະບາຍໃຈອີກ. ຢ່າເຮັດໃຫ້ພໍ່ໃຫ້ແມ່ເສຍໃຈເນາະ ກໍພາກັນເຮັດກັນນັ້ນເອົາແຫຼະບາດນີ້. ຂ້ອຍກະຈົບພາລະກິດໂຕນີ້ກະພຸ້ນແຫຼະ ດົນໆ ກະຊິມາຈອບເທື່ອໜຶ່ງ. ມີແຕ່ຂ້ອຍຊິເອົາເມືອດຳນານຳແຫຼະ ຂ້ອຍແລ້ວວຽກນີ້ເນາະ ຢືມເມືອດຳນາໄດ້ເນາະ ເຈົ້າຊິວ່າຈັ່ງໃດ? ສຸດເນາະ. ຄັນເພິ່ນຊິໄປເນາະ. ຄັນເພິ່ນຊິໄປ. ບໍ່ໄປກໍບໍ່ເປັນຫຍັງ. ໄປຢູ່ໄປກ່ອນ ໃຫ້ມັນອຸ່ນມັນອ່ຽນແດ່ ຢູ່ເຮືອນຢູ່ຊານ ຢ່າຟ້າວຈາມັນຫຼາຍ ມັນຂວັນອ່ອນ. ຄັນໄປຫາກໍໄດ້ດີ ໄປດອກເງິນກໍໄດ້. ເດັກຍັງຊິເວົ້າເລີຍ. ຮະ? ຍັງຊິເວົ້າເລີຍ ຄິດວ່າບໍ່ມີແນວຊິເວົ້າເລີຍຕອນນີ້. ບໍ່ມີແນວຊິເວົ້າ. ບໍ່ມີແນວຊິເວົ້າ. ແມ່ມາແລ້ວເບິດຄຳຊິເວົ້າອັນນີ້. ເບິດຄຳຊິເວົ້າ ເບິດຄຳຊິເວົ້າກໍຈົບຄລິບແລ້ວ ເຮົາກໍຊິມີຫຍັງເນາະ. ມີແຕ່ດີໃຈນຳແຫຼະ ໄດ້ມາເປັນ ດີໃຈນຳເພິ່ນທາງຜູ້ໃຫຍ່ແຫຼະ ທີ່ຂອບຄຸນທາງຜູ້ໃຫຍ່ແຫຼະ ທີ່ຊ່ວຍເຫຼືອລູກມາຕະຫຼອດ ມາວັນນີ້ທີ່ວ່າພາໄປ ແມ່ນ ໄປມາດີ ໄປຫຍັງກໍ ມາຫຍຸ້ງຍາກແມ່ນຄວາມ ທາງລູກກໍຊິຂອບຄຸນທາງຜູ້ໃຫຍ່ນຳ ແມ່ນ້ອຍ ພໍ່ທີ ພໍ່ງົວ ທາງຜູ້ໃຫຍ່ໃຈດີແຫຼະ ຂໍໃຫ້ມີຄວາມສຸກ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເດີນທາງໄປທາງໃດຂໍໃຫ້ຕະຫຼອດປອດໄພ ເຮັດການງານຫຍັງກໍຂໍໃຫ້ລາບລື່ນໄປດ້ວຍດີເດີ ສາທຸ. ໂດຍ ເຮົາເວົ້າຫຍັງກໍຕັ້ງມົກຕັ້ງໃຈ ມັນຈັ່ງຊັດເຈນເນາະ ບໍ່ແມ່ນເວົ້າແລ້ວລົວໆໆ ຕົວເອງເຂົ້າໃຈ ຄົນອື່ນບໍ່ເຂົ້າໃຈ ເຮົາຕ້ອງພະຍາຍາມຕົວເອງ. ນີ້ກໍຂໍຂອບຄຸນທາງແມ່ບຸນກັນ ແລ້ວກໍທີ່ເສຍສະຫຼະມາພາລູກໄປນັ້ນ ເອົາໄປຍ້າຍ ພາແມ່ທາງລູກມາ ກໍຂໍໃຫ້ບຸນມີແຕ່ຄວາມສຸກ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເດີນທາງໄປທາງໃດຂໍໃຫ້ຕະຫຼອດປອດໄພ ເຮັດງານການຫຍັງກໍຂໍໃຫ້ລາບລື່ນໄປດ້ວຍດີເດີ ສາ ສາທຸ. ຊຸມເຈົ້າຄືກັນຫັ້ນແຫຼະເນາະ ເພິ່ນເຮັດ ແລ້ວກໍພາກັນເຮັດກັນສ້າງເອົາແຫຼະ ບັດນີ້ຂ້ອຍກໍບໍ່ຮູ້ຊິວ່າຈັ່ງໃດເນາະ ຂ້ອຍກໍເຮັດພາລະກິດໂຕນີ້ກໍຖືວ່າລຸລ່ວງລົງໄປ ມີແຕ່ລໍວ່າຖ້າໃຫ້ແມ່ເຈົ້າເມືອມື້ອື່ນພຸ້ນລະ ຈັ່ງຊິໃຫ້ຄ່າລົດລາວຈັກເລັກຈັກໜ້ອຍ ຊ່ວຍຄ່າລົດວ່າຊັ້ນຊະ. ມາກໍຄືມາຫຍັງ ມາຊ່ວຍລູກໂຕເອງຫັ້ນແຫຼະ ບໍ່ແມ່ນມາຊ່ວຍເຮົາດອກ ຊ່ວຍລູກໂຕເອງ. ມາເພື່ອວ່າຢືນຢັນ ຢາກໃຫ້ຂຶ້ນຢູ່ກັບບ້ານກັບເມືອງເພິ່ນ ເພິ່ນຢາກເຫັນແກ້ວເຫັນດອງມາຝາກຝັງລູກເຕົ້າ ຄວາມຄິດຂອງເພິ່ນນັ້ນ. ແຕ່ບາງຄົນກໍຄິດວ່າ ໂອ້ ຄືຍາກ ມັນບໍ່ແມ່ນຍາກ ກະທຸກຄົນເນາະ ລູກມີພໍ່ມີແມ່ກະ ເຂົາເຈົ້າກໍຢາກໃຫ້ມາ ວ່າຊັ້ນຊະ. ນີ້ກໍຄືເພິ່ນກໍຄຸຍກັນຕົກແຕກກັນແລ້ວໃນຕອນເຊົ້ານີ້ເນາະ ມີແຕ່ເຮົາກໍມາບໍ່ທັນດອກຊ່ວງເພິ່ນເຮັດນະ ເພາະວ່າຄັນມາທັນເຮົາກໍ ມັນເປັນເລື່ອງໃນຄອບຄົວເພິ່ນ ເພິ່ນຄຸຍກັນເລື່ອງວຽກບ້ານການເມືອງ ເຮົາກໍເຮັດໜ້າທີ່ຂອງເຮົາ ຖືວ່າຈົບພາລະກິດໂຕນີ້ກໍບໍ່ມີຫຍັງ ເຮົາກໍໄດ້ໄປດຳໄຮ່ດຳນາຄືເກົ່າ ຊາວໄຮ່ຊາວນາເນາະ ປະນາບໍ່ໄດ້ ນາກັນໄດ້ກໍຢູ່ໃນນາ ກໍຖືກສວນຫຍັງລະບາດນີ້ ຫາປູກເຜືອກປູກມັນລະເນາະ. ປູກບໍ່ເປັນດອກ ຍາມນີ້ມັນນະ ເປັນ ມັນດິນທາງນີ້ ມັນເຢັນ ຊັ້ນຈັ່ງໃດກໍໂອເຄ ພີ່ນ້ອງເອີຍ ຄລິບນີ້ຈົບກ່ອນເນາະ ດຽວຈັ່ງຕໍ່ກັນຄລິບໜ້າພຸ້ນແຫຼະ ລົງຕະລຸ່ມຕະລ່າງພຸ້ນແຫຼະ ບັດນີ້ຢູ່ເຮືອນໆ ລະມັນກໍອັບເນາະ ໄປ ພໍ້ກັນຄລິບໜ້າເດີ ສຳບາຍດີ.